ນັ່ງລົງບັດນີ້ ເບິ່ງແມັດໜຶ່ງ ຈັກບໍ່ແມັດໜຶ່ງ? ບໍ່ຮູ້. ຕົວຮ້ອຍ ເລກຮ້ອຍຫັ້ນເດ້ ຮ້ອຍຢູ່ໃສ? ເຫັນບໍ່ ເລກຮ້ອຍແດງໆ ຮ້ອຍນະ 200 ອັນນັ້ນບໍ່? ຍັບໄປອີກປະມານ 230 ກໍໄດ້ ພີ່ນ້ອງເອີຍ ຖົ່ວເລາະ ເອີຍ ເກັ່ງໆ ເລື່ອງ ແລ້ວກໍຜູ້ຊາຍ ໄອ້ຈ້າ ໂອ້ ແຮງອີ່ຫຼີນາງນ້ອຍຄົນນີ້ກະ ໂອ້ ໄດ້ຜົວຕີຜົວຄືຊິເກັ່ງ. ຕະຫຼົກເລີຍ. ທໍ່ນີ້ຕ້ອງສອງອັນລຽງກັນ ສອງອັນລຽງກັນມາ ອາດຈະບໍ່ຮອດພີ້ດອກ ແຕ່ວ່າເຮົາເຜື່ອໄວ້ໜ້ອຍໜຶ່ງ ເພື່ອເວລາເອົາທໍ່ຫຍັງລົງ ປະມານເຈົ້າຫັ້ນແຫຼະ. ໂອ້ ດ້ວງ. ເຮີ້ຍ ອາຢາ. ຊິລອດຢູ່ບໍ່ເດ້? ເບິ່ງເຊີ ເຈົ້າເອົາແຮງມີຊ່ຳນີ້ ໝາກຈົກນີ້ໄດ໋ ມີຊ່ຳນັ້ນ. ໂອ້ຍ ດ້າມຈັກໜ້ອຍກໍຮ້ອນໄອ້ ເບິ່ງຊົງຫັ້ນ. ພີ່ນ້ອງ ທັກທາຍສະບາຍດີເນາະ ກັນອີກຮອບໜຶ່ງ. ພໍດີ ບ່າວລີ ຕອນນີ້ກໍຍັງຢູ່ທີ່ຂອງນາງນ້ອຍເພິ່ນນີ້ແຫຼະ ກຳລັງຂຸດຂຸມຫ້ອງນ້ຳວ່າຊັ້ນດອກ ພີ່ນ້ອງເອີຍ. ນ້ອງເພິ່ນກໍເຫັນທີມງານວ່າແຈ້ງຫຼາຍມື້ແລ້ວ ເອົ້າ ບ່າວລີມາກໍຄືວ່າຍັງບໍ່ທັນວ່າເຫັນຂຸດເຫັນຫຍັງໄວ້ ມັນຕ້ອງຕຽມການໄວ້ ບໍ່ແມ່ນຊິຂຸດແລ້ວມື້ດຽວໄດ໋ ພີ່ນ້ອງເອີຍ. ກໍເລີຍໃຫ້ນ້ອງເພິ່ນມາເຈາະໆໄວ້ ກຳລັງຊິເລີ່ມຂຸດແລ້ວ ພີ່ນ້ອງເອີຍ. ແຕ່ກະຈັກຊິໄດ້ຊ່ຳໃດລະ ບ່າວລີເບິ່ງນີ້ ມັນຊິໄຫວຫຼືບໍ່ ອ່ອນຢູ່. ເຊັດ ອວຍໜ້າໄປທາງໃດລະ? ອວຍໜ້າອອກມາພີ້ເນາະ ຫ້ອງນ້ຳເນາະ. ອັນນີ້ເປັນລະຫວ່າງຂຸມມັນ. ຈັກຊິໄປເພິ່ນໄດ້ຂຸມລະ. ດຽວອ້າຍຊິເອົາອັນນັ້ນມາໃຫ້ ອ້າຍມີຕະລັບແມັດຢູ່ ອ້າຍຊິເອົາຕະລັບແມັດມາໃຫ້ ແລ້ວເຮົາກໍຕ້ອງຕອກອັນນີ້ໄວ້ ຕອກ ເບິ່ງກ່ອນເດີ. ຍັງບໍ່ໄດ້ຖາມທີມງານວ່າເພິ່ນຊິເອົາຈັກທໍ່ ຄັນສີ່ທໍ່ກະລຽງກັນປະມານ 2 ແມັດນີ້ແຫຼະ 2 ແມັດປາຍໆ. ອີຫຍັງ ວັນນີ້ຖາມພໍ່ແມ່ເຈົ້າຄັ້ງນີ້ແຫຼະຕິ? ໂດຍ ຖາມກັນຄັ້ງນີ້ແລ້ວວ່າຊິເຮັດຢູ່ນີ້ເນາະ? ຖາມແລ້ວ ເພິ່ນວ່າບໍ່ໄດ້ກະ ນີ້ແຫຼະ ໄປຂຸດໄຮ່ນາເພິ່ນວ່າ. ເປັນຫຍັງຈັ່ງບໍ່ໄດ້? ຢ້ານມັນລານ. ໂອ້ຍ ບໍ່ເປັນຫຍັງ ສະບາຍມາກ. ແຕ່ວ່າຖືກຕ້ອງຢູ່ ເຮັດຢູ່ນີ້ກະ ເພາະວ່າດິນມັນຄ້ອຍລົງນີ້ ອ້າຍເບິ່ງ ແລ້ວເວລາເຈົ້າອາບນ້ຳອາບໃນແລ້ວ ມັນກະຊິໄຫຼລົງນີ້ເລີຍ. ສະບາຍຢູ່ ເຂົ້າທ່າຢູ່. ດິນມັນຄ້ອຍເດ້. ນີ້ຄືທຳມະຊາດຢູ່ນານ້ອງເພິ່ນລະ ຄັກອີ່ຫຼີເດ້ພີ່ນ້ອງເອີຍ. ງົວຄວາຍກິນຫຍ້າກລົງເກລັງກລົງເກລັງ ແລ້ວກະບັນຍາກາດງຽບສະຫງັດເນາະ ສະຫງັດງຽບ. ຜູ້ໃດທີ່ມັກ ຜູ້ໃດທີ່ເບື່ອຢູ່ໃນເມືອງໃນນາ ກະມາເດີພີ່ນ້ອງເດີ ຖຽງນານ້ອງກິກ. ຜູ້ໃດຢາກມາເປັນເຂີຍບ້ານນາແພກ ຄ່າດອງໜຶ່ງ ບໍ່ແມ່ນ ອ້າຍເວົ້າຜິດ ນ້ອງນ້ອຍ ຂໍໂທດ ນ້ອງນ້ອຍເນາະພີ່ນ້ອງເນາະ ນ້ອງນ້ອຍບ້ານນາແພກ ຫຼືວ່ານ້ອງຊີອິ້ວ ຄ່າດອງ 100,000 ບາດ ທອງບາດໜຶ່ງ ງົວສອງໂຕ ໝູນ້ອຍໂຕໜຶ່ງກັບໄກ່ຕາຕູບໂຕໜຶ່ງ. ມີເຫຼົ້າໄຫ ເຫຼົ້າໄຫໄກ່ໂຕ. ໂອ້ຍເນາະ ຄັນຖືກໃຈແລ້ວໃຫ້ຟຣີ. ໂດຍແມ່ ເຮົານີ້ໃຫ້ຟຣີ ແຕ່ວ່າແມ່ເຮົາບໍ່ ບໍ່ໄດ້ແຫຼະ ເພິ່ນລ້ຽງມາເພື່ອຊິໃຫຍ່ເວົ້າ ຕ້ອງມີຄ່ານ້ຳໜອກນ້ຳນົມ. ແມ່ນຢູ່ ເຈົ້າມັກຊິຕາຍ ເຈົ້າບໍ່ເອົາກໍຈັກບາດກໍໄດ້ເຈົ້າ. ແມ່ນ ເພາະວ່າຄ່າດອງແມ່ເຮົາເອົາເດ້. ບັນຍາກາດງຽບສະຫງັດ ບໍ່ໄກບ້ານ ບໍ່ໃກ້ບ້ານປານໃດ ແລ້ວກະຢູ່ສະບາຍເດ້ພີ່ນ້ອງ ສະບາຍ ພໍໄປພໍມາ ຢູ່ກັນສອງຕໍ່ສອງແຮ່ງຄັກ ຊຶ້ງລະທຶງໃຈ. ໂອ້ຍ ມົ້ວແລ້ວ ບໍ່ລີກໍໄດ້ ເວົ້າໄປທົ່ວທີບທົ່ວແດນ ເວົ້າຫຍອກນ້ອງເພິ່ນຊື່ໆດອກ. ອ່ະ ມາເດີພີ່ນ້ອງເດີ ມາຕຽມຂຸດນ້ຳ ຂຸດອັນຂຸມຫ້ອງນ້ຳນຳກັນ ນຳ ເອັຟຊີມາຂຸດຊ່ອຍແດ່ເດີ. ຜູ້ບ່າວ ຕ້ອງຮ້ອງຜູ້ບ່າວເຈົ້ານະ. ຜູ້ບ່າວຫວາ? ເອີ ຜູ້ບ່າວ ມາຂຸດຂຸມນ້ອຍແດ່ເດີ. ນ້ອງນິວເສຍໃຈເດີ ເຈົ້າເວົ້າທົ່ວທີບທົ່ວແດນຮະ. ເອົາ ເອັຟຊີເດ້. ເລິກເຕີບໄດ້ຫຼາຍ ເພື່ອຊິແລ້ວ ບໍ່ໄດ້ແມ່ນງ່າຍ. ພໍດີລະບືນເຂົາເຖົ້ານິວເນາະ ອ້າຍຍາວມາລະຂຸດນຳກັນ ຕຽມຂຸດນຳກັນ. ປັດຈຸບັນນີ້ນ້ອງເພິ່ນອາບນ້ຳຢູ່ຫັ້ນ ຢູ່ນ້ຳກັອກຫັ້ນເລີຍຫັ້ນນະ ເປັນຫຍັງ ເອົາຄຽນສິ້ນແລ້ວກໍອາບ ບໍ່ ຂໍໂທດນຳ. ໂດຍ. ແລ້ວກໍສະຜົວຍັງຢູ່ຫັ້ນນະ. ເອີ ແຕ່ກໍຍັງໄຄຢູ່ ຢູ່ນາ ບາງຄົນນີ້ອາບຢູ່ເຮືອນໄດ໋ ພີ່ນ້ອງ. ຄັນສິ້ນເຄະມາຫາແລ້ວ ໂອ້ຍ ຢາກຊິເວົ້າເຖິງ ກໍໃສ່ສົ້ງໄດ້ຫຍັງຢູ່ຕິເຮີ້ຍ ອັນໃດກໍໄດ້. ເອົາ ພໍໄດ້ອາລົມຂຳຂັນ ບໍ່ໄດ້ໃຊ້ ກໍມາເບິ່ງຫົວນີ້. ເອົາ ເບົາລີແລ້ວ ຜູ້ໜຶ່ງອາບນ້ຳແລ້ວ ເຮົາໃສ່ຫັ້ນໃສ່ນີ້ນະ ມັນຄືມຶນມັດນະ ມັນຕ້ອງແກ້ອອກເບິດເລີຍ. ນີ້ເວົ້າຕາມຄວາມຈິງເດ້ພີ່ນ້ອງ ຂໍໂທດເດີ. ກໍມີຫ້ອງນ້ຳແລ້ວ ເຮົາແກ້ເສື້ອຜ້າເບິດເລີຍ ງ່າຍໆ ຢາກຖູໝ່ອງໃດກໍຖູ ມັນສະບາຍຫັ້ນນະ. ແຕ່ຢ່າງໜ້ອຍນີ້ແມ່ນ ຄືເບົາລີກໍໃສ່ສົ້ງສະລິດ ສົ້ງນ້ອຍອາບນ້ຳ ເພາະວ່າເຮົາບໍ່ມີຫ້ອງນ້ຳຄືນ້ອງໄປຊີ້ແຫຼະ ກໍຂໍໂທດນຳ. ຖ້າວ່າມີຫ້ອງນ້ຳແລ້ວມັນກະຢາກເຮັດແນວໃດກໍສະບາຍ ເຮົາປິດປະຕູໄວ້ຫັ້ນນະ. ອັນນີ້ເວົ້າຊື່ເຖິງຄວາມລຳບາກທີ່ວ່າມັນຈຳເປັນນະ. ດຽວນີ້ມັນກະທຸກຄົນມັນຕ້ອງມີນະ. ເວລາເຈົ້າໄປຖ່າຍກໍແມ່ນພຸ້ນບໍ່ລະ? ແມ່ນ. ຢູ່ຫຼາຍໃນປ່າພີ້. ໂດຍ. ເດິກເດີນກາງຄືນກໍຕ້ອງໄປ. ບາງທີກໍທາງນັ້ນ ໂດຍ ປ່າວິກທາງນັ້ນນຳແດ່. ດຽວຈັກໜ່ອຍອາດຊິຂຸດຊ່ອຍ. ໂອ້ ຫັກໄມ້ເອີຍ. ດຽວໄປເອົາຕະລັບແມັດກ່ອນເດີ ແປັບໜຶ່ງເດີ ຊິມາແທກ ດຽວຊິຕອກຫຼັກໄວ້ໃຫ້ ວ່າມາຂຸດປະມານນີ້ ປະມານນີ້ຫັ້ນນະ. ໂອເຄ ເອົາລະ ເຈົ້າໂຈກອະ ເກັບເອົາໄດ້ ເບິ່ງກັນນະ. ເຈົ້າອາດຊິກະວ່າໝ່ອງໃດຂຸມມັນ ໄປຮອດໃສ ມາພີ້ບໍ່ ຫຼືວ່າໄປພຸ້ນ? ມາພີ້. ຫຶ? ຄັນມາພີ້ບໍ່? ໄປທາງນີ້ເດ້ ມາພີ້ ຫຼືໄປພຸ້ນ ຫຍັບໄປພຸ້ນ ອາດຊິໄດ້ກະຖືກໃຫ້ຫັ້ນນະ. ລະຫວ່າງນີ້ບໍ່? ອັນນີ້ກໍໄດ້ ເອົາຫຍັງ ເອົາຫຼັກກໍໄດ້ມາປັກໄວ້ນີ້ ອັນນີ້ນ້ອຍກໍໄດ້ ສຽບໄວ້ນີ້. ເບິ່ງກັນເດີ ມັນຕ້ອງເປັນສີ່ຫຼ່ຽມນະ. ອັນນີ້ກໍໄດ້ ເອົາ ນີ້ ໄອ້ກະວ່າ ແລ້ວເຈົ້າດຶງມາ ດຶງແມັດໄປ ອາດຊິຈັບໃຫ້. ນັ່ງລົງບັດນີ້ ເບິ່ງແມັດໜຶ່ງ ຈັກບໍ່ແມັດໜຶ່ງ? ບໍ່ຮູ້. ຕົວ 100 ເລກ 100 ຫັ້ນເດ້ 100 ຢູ່ໃສ? ເຫັນບໍ່ ເລກ 100 ແດງໆ 100 ນະ. ບໍ່ ມັນຍາວໂພດແລ້ວນະ ເຫັນບໍ່? ແມັດ 20 ກໍໄດ້ນຳຫັ້ນແຫຼະ ຂອງມືເຈົ້າຫັ້ນ. ໂອເຄ ແມັດ 20 ເອົາຫຼັກມາສຽບໄວ້ຫັ້ນ. ໂອເຄ ແມັດ 20 ນະ. ໂອເຄ ແລ້ວດຶງໄປພີ້ບັດນີ້ ມາພີ້ ພີ້ນີ້ 2 ແມັດ ນັບໄປ 2 ແມັດປາຍ ດຶງໄປເລີຍ. ໂອເຄ ຈັກບໍ່ 2 ແມັດ ຕົວໃດ 2 ແມັດ? ນີ້ບໍ່? 200 ນະ ເຫັນບໍ່ ຕົວໃດ 200? ເລກຕົວແດງຫັ້ນນະ. ເລກຕົວແດງ ເຫັນບໍ່ ເລກ 200 ນະ. ນີ້ເດ້ 200 ອັນນັ້ນບໍ່? ຫຍັບໄປອີກປະມານ 230 ກໍໄດ້. 230 ດຶງໄປ ເລກ 30 ນະ. ເດ້ ເອີ ກໍພໍດີໄດ້ ສຸດໝ່ອງຫັ້ນເລີຍ ແຈມັນ. ເອີ ເອົາຫຼັກສັກໄວ້ຫັ້ນ. ໂອເຄ ນີ້ເນາະ. ເອີ ມີບໍ່ຫຼັກແຫຼມໆ ສັກໄວ້ນີ້? ໂອເຄ ຢູ່ບໍ່ລະ? ໂອເຄ ປະມານນັ້ນແຫຼະ ກະເອົາ ເຊິ່ງໆ ກັນນີ້ແຫຼະ ພີ້ບັດນີ້ ກະເຊິ່ງກັນຫັ້ນແຫຼະ ເຊິ່ງກັບຕົວນັ້ນ. ເຊິ່ງກັນ ໂອເຄ ໂອເຄ ປະມານນັ້ນແຫຼະ ຫາຫຼັກສຽບໄວ້ບາດນີ້ ເພາະວ່າມັນຕ້ອງ 2 ແມັດປາຍເດ້ພີ່ນ້ອງ. ມັນທໍ່ນີ້ມັນແມັດຄູນແມັດ ແຕ່ວ່າເຮົາກໍຕ້ອງເຜື່ອໄວ້ ເຜື່ອເອົາທໍ່ລົງ. ໂອເຄ ເທົ່າໃດຫະ ຖືກບໍ່? 2 ແມັດ. ໂອເຄ ເອົາ ໄດ້ແລ້ວ ປະມານນີ້ ຈະຂຸດມາຮອດຍາວປະມານນີ້ ນີ້ ນີ້ ຂຸດມາຮອດພີ້ເລີຍເດ້. ແລ້ວຫາໝ່ອງຕອກໄວ້ ມັນກໍບໍ່ແລ້ວງ່າຍ ຂຸດມື້ເລັກມື້ນ້ອຍຫັ້ນແຫຼະ ຕົວໃດເຮົາວ່າເຮົາກໍຂຸດໄປ ພີ່ນ້ອງ ເພາະວ່າຂອງແບບນີ້ ໂອ້ຍ ມັນໃຊ້ເວລາດົນ ແລະດິນເລີ່ມແຂງແລ້ວເດ້ນີ້. ຊ່ວງຂຸດເຮືອນນ້ອງສາຍຟ້ານັ້ນ ຊ່ວງກຳລັງກ່ຽວເຂົ້າໃໝ່ໆນະ ມັນກະອ່ອນເດ້. ບໍລີເຮັດໃຫ້ນ້ອງສາຍຟ້າຕອນ ອັນນີ້ມັນກະຢາກເລີ່ມ ອັນນີ້ລະ. ມັນຕ້ອງຫາໝ່ອງຕອກຫຼັກໄວ້ ຊິໄດ້ຮູ້ເຂົ້າມັນນະ. ປະມານນີ້ ໂອ້ ແຂງອີ່ຫຼີອັນນີ້ ອ້າວໂຫ. ພີ່ນ້ອງເອີຍ ຫົວເລາະ ຕ້ອງມານ້ຳໄວ້. ສຽມກໍໄດ້ ເອີຍ ໂອເຄ ປະມານນີ້ ຂຸດມານີ້ ຂຸດເປັນໝຸ່ງເປັນໝຸ່ງເລີຍ ແລ້ວມັນຈັ່ງອ່ອນ. ໂອເຄ ແລ້ວກໍປະມານນີ້ເນາະ ໂອເຄ ປະມານ ທໍ່ລົງ. ກວ້າງໂພດບໍ່ວະ ກວ້າງໂພດດອກ ເພື່ອທໍ່ລົງ ງ່າຍ. ຜັດຂຸດແລ້ວກໍບໍ່ແມ່ນເດ້ວ່າ ແມ່ນໆ ໆ ເອົາມາເຊິ່ງວ່າ ບໍ່ຕາຍແລ້ວນະ ບໍ່ ເລັກນ້ອຍຊື່ ແລ້ວກໍຖົມເອົາ. ຕົວອັນນີ້ຊິກວ້າງໂພດ ຕົວນັ້ນຄືຫອມໆໜຶ່ງເນາະ. ໂດຍ ຕົວນີ້ກວ້າງ ນີ້ບ່ອນນີ້ອ້າຍ ນີ້ບ່ອນນີ້ ອັນນີ້ບໍ່ ນີ້ບ່ອນນີ້ ໂດຍ ເຖິງແລ້ວບາດ ກະເອົາກໍໄດ້ ເອົາ ໂດຍ ເບິ່ງຫາລອງດູ. ອໍ ຮະ ເຈັບມື ເຈັບຈອກ ເລີ່ມອ່ອນຢູ່ ລົງລຸ່ມນີ້ ໄດ້ຢູ່ດອກ ໂອ້ຍ. ເອົາ ໂອ້ຍ ດັງເສັມຈົກກະ ຫື ໂອ້ຍ ໃສ່ຄົນຍ່ອງຄົນເປັນເຈົ້າກະເນາະ ເກັ່ງໆ ຍ່ອງເປັນເວີຍ ໂອ້ໂຕ ຈື່ບໍ່ເຈົ້າ? ເອົາອອກໄດ້ ຊັກລົງໄດ້ ໂອ້ ຕົ້ມໄດ້ເຈົ້າ ຕົ້ມໃສ່ມະຂາມປຽກເດ້ ໂອ້ຍ ໂອ້ຍ ຂຸດແລ້ວກໍມັນຕ້ອງມີສຽມສ່ວນຂຶ້ນນຳ ມີບໍ່ສຽມສ່ວນ? ມີ ແປວ່າ ບັນຍາກາດຢູ່ຖຽງນານ້ອງນ້ອຍເດີພີ່ນ້ອງເດີ ບ່າວລີກະຖືວ່າມາແນະນຳໝ່ອງເຮັດຫ້ອງນ້ຳໃຫ້ນ້ອງເພິ່ນ ມັນຈັ່ງໄວ ເພາະວ່າໄດ້ຍິນທີມງານວ່າຊິເຮັດຫ້ອງນ້ຳ ແລ້ວກໍເລີຍ ເອົາ ຊິຫາໝ່ອງໃຫ້ ຫາໝ່ອງໃຫ້ນ້ອງເພິ່ນ ແລ້ວກະເວລາຄົນນັ້ນຄົນນີ້ມາ ຄົນນັ້ນຄົນນີ້ມາ ແລ້ວກະແມ່ນໃຫ້ພາກັນຊ່ອຍຂຸດນະ ຂຸດແລ້ວກະ ຂຸດແລ້ວກະມັນຈັ່ງຊິໄດ້ໄວ ແລ້ວຈັ່ງໃຫ້ເຂົາເຈົ້າສັ່ງທໍ່ມາ ນ້ອງໆເພິ່ນ ນີ້ກໍບໍ່ໄດ້ແມ່ນຂອງຂີ້ຂ້ອຍເດ້. ດິນມັນກະ ແຂງ ແຂງເທິງໆ ປາດໂທ້ ໂອເຄ ໂອເຄ ເປັນຫຍັງ ແຂງເທິງໆ ແຕ່ວ່າລົງລຸ່ມນີ້ກໍອ່ອນຢູ່ ໄດ້ຢູ່. ອໍ ຕະ ປະມານນີ້ກ່ອນ ທໍ່ໜ້າຈະແມ່ນສີ່ບໍ່ ຫຼືແມ່ນເທົ່າໃດ ກໍຈັ່ງ ກັນກວ້າງຮອມໃດກໍຈັ່ງຄ່ອຍຂະຫຍາຍອອກໄປ ບໍ່ເປັນຫຍັງ. ທີມງານມາຫຼາຍຢູ່ແຕ່ລະມື້ລະໃຫ້ທີມງານຊ່ອຍນ້ອງເພິ່ນ ເພາະວ່ານ້ອງເພິ່ນກໍບໍ່ຈັກວ່າຊິເຮັດແນວໃດປະມານໃດຫັ້ນນະ ບໍ່ຈັກ. ຍາວໂພດ. ໂອ້ໂຫ. ໂຕນີ້ມີຕະລັບແມັດຕິດລົດໄວ້ຢູ່. ໂອ້ໂຫ ໂຕນັ້ນກໍມີເວີຍ ມີກໍບໍ່ບອກກັນ. ຄືຊາວໄຮ່ຊາວສວນຢູ່ເດ້ນ້ອງເພິ່ນກະ ແບກເຂັມຈົກຄ້ອນກຸ້ມໆມາ. ໂຕນັ້ນຄືຊິຄືຢູ່ອ້າຍເບິ່ງ. ໂຕນີ້ກໍຫຼອນ ໂຕນີ້ກໍຫຼອນ ມີແຕ່ແນວຫຼອນໆເນາະ. ຄິດເອົາໂລດ ຄ້ອນກຸ້ມໂລດ. ບໍ່ ມັນບໍ່ແມ່ນດິນອ່ອນເຫຍວະ. ຄັກບາດນີ້ອ້າຍ ຄ້ອນກຸ້ມມາພີ້ບາດ. ໂອເຄ. ເອົາເລື່ອງ. ຈັ່ງຄ່ອຍຂຸດໄປມື້ເລັກມື້ນ້ອຍໄດ້ຢູ່ດອກ ແຕ່ວ່າດິນຍອມຮັບວ່າດິນແຂງເຕີບເດ້ພີ່ນ້ອງ ເອົາເລື່ອງຢູ່. ແລ້ວບໍ່ ຂະໜາດຂຸດຜູ້ດຽວນີ້? ບໍ່ແລ້ວ. ຮະ? ບໍ່ແລ້ວ. ເອົາ ບໍ່ແມ່ນວ່າມື້ດຽວໄດ້ເລີຍ. ບໍ່ລະ ແລ້ວຢູ່. ຫຼາຍມື້ຫັ້ນແຫຼະ ເຫັນບໍ່? ໄປເຮັດມື້ດຽວມັນກະ ມັນຫັກໂຫມຕົວເອງໂພດ ສຳລັບມື້ດຽວ. ໂອເຄ ໄດ້ແລ້ວ ຕ້ອງຂຸດໃໝ່ບັດນີ້. ເບິ່ງ ເຄຍໃຫ້ ເອົາເດີພີ່ນ້ອງເດີ ອອກກຳລັງກາຍຈັກໜ່ອຍ ແລ້ວຊິໄປປະນ້ອງເພິ່ນ ປ່ອຍໃຫ້ນ້ອງເພິ່ນເຮັດບັດນີ້ ຊິຫາໝ່ອງໃຫ້ນີ້ນະ. ກໍເລິກລະອ່ອນຢູ່ ລະວັງຈົກດັນໄປຫາເຈົ້າເດ້. ທາງໃໝ່. ຕົກໄປຊິລ່ອນ ແຮງເກີນ ແຮງມັນເຫຼືອຫັ້ນນະ. ອ່ອນຢູ່. ໂອ້ຍ ຈົກກໍໄດ້ ກວ່າແຂ້ວຄວາຍ ມັນລ່ອນເດ້. ໂອ້ຍ ມັນຕ້ອງແປງຈົກໃໝ່. ຢ້ານຈົກວີໄປບໍ່? ມີຮາກໄມ້ນຳນີ້ໄດ້ຢູ່ ແຕ່ວ່າຕ້ອງອາໄສຫຼາຍມື້ ແລ້ວກໍອາໄສຫຼາຍຄົນ. ທີມງານມາແລ້ວ ເຈົ້າໃຊ້ແລ້ວເດີ. ໂອ້ຍ ໃຊ້ຫາ ຫາ ຫາ ອໍ ໃຊ້ຄຳວ່າຫາຊະ. ອ້າຍຊ່ອຍເຮົານີ້ຊິ ມັນຕ້ອງແນວນັ້ນເດ້ ຈຶ່ງຢູ່ເປັນ. ເຮັດ ຄັນມີນ້ຳພໍຢາກໃຫ້ເອົານ້ຳມາມ່າໄວ້ ຄັກກວ່າ ຈັ່ງອ່ອນ. ປະມານນີ້ແຫຼະ ຕາມອ້າຍໝາຍໄວ້ແລ້ວເດີ. ໂດຍ ເຮັດຕອນວ່າງຫັ້ນແຫຼະ ເທື່ອເລັກເທື່ອນ້ອຍໄປ. ແຕ່ວ່າຄັນທີມງານມັນຫຼາຍຄົນຊ່ອຍກັນຂຸດກະຊິໄວຢູ່ພີ່ນ້ອງເອີຍ. ເພາະວ່າອັນນີ້ມັນມາແລ້ວ ນ້ອງເພິ່ນກໍບໍ່ຈັກໝ່ອງເຮັດໝ່ອງຫຍັງເລີຍ. ບ່າວລີມາບອກໄວ້ແລ້ວຈັ່ງໂອເຄບາດນີ້ ຊ່ອຍກັນຂຸດກັນງ່າຍໄວ້ ກໍຊິສະບາຍ. ພໍໄດ້ອອກກຳລັງກາຍ ເອົາເຫື່ອແຕກໄປໄດ້ກໍໄດ້. ເຫື່ອອອກບໍ່ເຈົ້າ? ໜ້ອຍໜຶ່ງ. ໂອ້ ຫຼໍ່ອີ່ຫຼີ. ມາທາງນີ້ແລ້ວເນາະບາດ. ກໍໄດ້ ຄວາມກວ້າງກໍຫຍັບອອກຈັກໜ້ອຍກໍໄດ້. ໝ່ອງອ້າຍຂີດໄວ້ເຫັນບໍ່? ໄປຫ້ອງນະ. ອຸ້ຍ ຢ້ານເດ້. ໂອ້ ໂອ້ໂຫຍ ແລ້ວກໍຜູ້ຊາຍ ໄອ້ຈ້າ ໂອ້ ແຮງອີ່ຫຼີນາງນ້ອຍເພິ່ນນີ້ກະ. ໂອ້ ໄດ້ຜົວຕີຜົວຄືຊິເກັ່ງ. ຕະຫຼົກເລີຍ. ໂອເຄ ເລີ່ມລົມເຢັນມາແລ້ວ. ໄມ້ໄຫວ້ນີ້ກໍແມ່ນບໍ່? ແມ່ນ. ລາມມາຮອດພີ້ພີ່ນ້ອງເອີຍ ປະມານ 2 ແມັດ 2 ແມັດປາຍນະ ເພາະວ່າທໍ່ນີ້ຕ້ອງສອງອັນລຽງກັນ ສອງອັນລຽງກັນມານະ. ອາດຈະບໍ່ຮອດພີ້ດອກ ແຕ່ວ່າເຮົາເຜື່ອໄວ້ໜ້ອຍໜຶ່ງ ເພື່ອເວລາເອົາທໍ່ຫຍັງລົງ ປະມານເຈົ້າຫັ້ນແຫຼະ ຂຸດລາມໆມາ. ໂອ້ ໂອ້ໂຫ. ຕ້ອງໄດ້ຊື້ໄມ້ຕອກຂອບຕາມາອີກເດ້ນີ້ ໄມ້ເຈົ້າມີຢູ່ບໍ່? ບໍ່. ຕ້ອງເອົາໄມ້ 48 ພີ່ນ້ອງເອີຍ ໄມ້ 48 ກໍບໍ່ຫຼາຍດອກ ໜຶ່ງ ສອງ ແລ້ວກໍຈັກ 10 ໂຕ ຄັນວ່າຊິບໍ່ນັ້ນ ຫຼາຍເຕີບຢູ່. ໂອ້ ດ້ວງນີ້ ເຮີ້ຍ ອາຢາ ໄດ້ເດ້ ຮະ ເບິ່ງຫາ ເຮີ້ຍ ໂອ້ຍ ມັນບໍ່ຄົບບໍ່? ບໍ່. ອັນມັນຢູ່ຕາມກອງອີງຜາກົກອັນນັ້ນໄດ້ກິນໄດ້ເດ້. ເອົາແຫຼະ ເຮັດບໍ່? ໂອ້ຍ ຖ້າປ່ອຍມັນຊິຄືນບໍ່ລະນີ້? ຄືນ ມັນບໍ່ໄດ້ຕາຍ. ເຮົາຊິປ່ອຍໃສ່ໆ ບາດນີ້? ຝັງໄວ້. ປ່ອຍມັນຊະ ປ່ອຍໃຫ້ອ້າຍນີ້ ປ່ອຍໄວ້ໃສ່. ໂອ້ຍ ດຽວໆ ເອົາແນວໆເຂົ້າ. ຝັງໄວ້. ໄປໄກໆນີ້. ໄກແລ້ວຊິງຽບ. ເອົາ ມັນຊິໄປຢູ່ແນວໃດຄັນແບບນັ້ນ ເຈົ້າກະເນາະ. ໂອ້ຍ ຢູ່ໃນດິນເລີຍເນາະ. ແມ່ນ ມັນຄືຢູ່ ມັນເຮັດບໍ່ຢູ່ເດ້. ດ້ວງ ມັນແທ້ໆ ເບິ່ງຊົງຫາຈີ່. ແມ່ນ ແຊບ ມັນຢູ່ໃນ ຍິງພັນແກ່ງອີ່ຫຼີນາງນ້ອຍນີ້ ແຕ່ກະໂຄະ. ໂອ້ ເລີ່ມອ່ອນແລ້ວເວີຍ. ເກັ່ງຮອດກວ່າຮອດອ້າຍອີກ. ໂອ້ຍ ໝາກຈົກຫັ້ນນະ. ຕົວເຮົາ ຄືຊ່ວງຊິໄຖນາໄດ້ຢູ່ ອ້າຍເບິ່ງເຈົ້າ. ຕື່ນໆ ເອົາເນາະມັນ. ເບິ່ງ ເບິ່ງ ອ້າຍຊອຍອັນນີ້ກ່ອນ. ອ່ະ ຈັກໜ່ອຍຊິອອກໄປປ່າລະ ມັນຊິຄ່ຳ ຕ້ອງຊວນພີ່ໆນະ. ລະວັງ ລະວັງ ຄວັນ. ໂອ້ ດິນນັ້ນເມືອຖົມເຮືອນຄັກເດ້ນີ້. ເບິ່ງ ເລີ່ມອ່ອນແລ້ວ. ໂອ້ ຮາກຕົວນີ້ບໍ່? ແມ່ນ ກໍໄມ້ເຊືອກ. ໂອ້ຍ ຄັນວ່າ ໂອ້ຍ ບໍ່ຊົງຊິນີ້ດອກຫຼາຍ. ໂດຍ. ບໍ່ຊົງຊິແຂງດອກ ໄດ້ຢູ່ດອກ ປານນີ້ແຫຼະ. ຂຸດເລິກລົງປະມານ 2 ແມັດປາຍ. ໂດຍ. ເຈົ້າຈັກແມັດ? ປະມານແມັດ 50 ນີ້ແຫຼະ ປະມານນີ້ແຫຼະ. ພໍດີຖົມຫົວເຈົ້າ. ໂດຍ. ເລິກ ຄວາມເລິກມັນ. ໂດຍ. ແມັດ 50 ນີ້ຕິ ພຽງບ່າເຈົ້າບໍ່? ພຽງບ່າອ້າຍບໍ່ເຈົ້າ? ປະມານນັ້ນແຫຼະ ເບິ່ງ ມັກຄົນສູງຫຼືຄົນຈ່ອຍ? ມັກຄົນສູງ. ສູງອີ່ຫຼີ ສ່ຳໝໍຍາວນີ້. ບໍ່ ບໍ່ມັກສ່ຳນັ້ນກະ ບໍ່ມັກ. ສູງໂພດ. ໂດຍ ມັກຄົນສູງໆ ແບບສູງ ແຕ່ກະບໍ່ຈ່ອຍເຖິງຂະໜາດນັ້ນ. ດຽວວ່າຍາວຈ່ອຍໂພດ. ຈັ່ງໃດກໍຊ່ຳບໍ່ນິ້ວນະ ອ້າຍເພິ່ງ. ບ່ອນນີ້ຖ້ວມເຈົ້າບໍ່? ໂດຍ. ໜ້ອຍໜຶ່ງນະ ເບິ່ງນີ້ບໍ່? ແມ່ນ. ບໍ່ໄດ້ຫົວພຽງຫົວ. ໂດຍ. ບໍ່ຍາວ ລາວເບິ່ງຄລິບລາວຊິວ່າຈັ່ງໃດເດ້ເນາະ. ເນາະ. ເບິ່ງຢູ່ເດ້ ເບິ່ງຊ່ອງຕອນນີ້. ເອີ ບໍ່ຍາວເດີ ນ້ອງ ບ່າວນິວ ມາຂຸດຊ່ອຍນ້ອງແດ່ເດີ. ເອີ ໄວໆເດີ ມື້ອື່ນເດີ ມາແຕ່ເຊົ້າແດ່ເດີ. ເອີ ມີພາກມາເຖິງບ່າວນິວເດ້. ເອີ ໂອເຄ. ໂອ້ ຢ່າຍ່ອງນະເວີຍ ຊ່ວຍຄິດ. ໂອເຄ ໂອ້ ຫຼາຍເຕີບແລ້ວເດ້ນີ້. ເອີ ດິນມັນແໜ້ນພີ່ນ້ອງເອີຍ ກິດມາພີ້ກໍໄດ້. ໂອ້ຍ ເກີບກັນ ຖອດເກີບໃສ່ເລີຍບັດນີ້. ໂຕເຮົາເຮັດໄດ້ເຮົາກໍເຮັດ ເພາະວ່າມັນຈັ່ງບໍ່ໄດ້ຈ້າງພີ່ນ້ອງເອີຍ. ຈ້າງເຂົາເຈົ້າມາຂຸດນີ້ກໍຢູ່ ເຈົ້າກໍເວົ້າຫຼາຍເຕີບຢູ່ເດ້ນີ້. ປະເພດງານກໍ່ງານຫຍັງນີ້ກະ ທີມງານກໍໄດ້ຢູ່ ຄັນຊິເຮັດອີ່ຫຼີເດ້. ເບິ່ງຊົງ ຄັນວ່າມີເວລາອີ່ຫຼີດອກນະ. ທ້າວນິວລາວກໍກໍ່ເປັນຢູ່ເດ້ເຮືອນ ອັນນັ້ນ ເພາະຫ້ອງນ້ຳນີ້ເບິ່ງຊົງຊິໄດ້ກໍ່ຊື່ໆ ພໍ ແລ້ວກໍເທພື້ນນະຢະ. ເທພື້ນນັ້ນກໍບ່າວໄລ່ບໍ່ພາເຮັດນະ? ໂດຍ ກັບບ່າວພອນໄຊ. ບ່າວພອນໄຊ ເຮັດນຳກັນ. ພັດໄຊ ຍັງວ່າພອນໄຊຢູ່ເລີຍ. ພັດໄຊ ລາວຊິບໍ່ໃຫ້ເອົາບໍ່? ບໍ່ໃຫ້ດອກ. ໂອ້ຍ ບໍ່ໄດ້ດ່າລາວ ຊິໃຫ້ຫຍັງ. ພັດໄຊ ເປັນຊື່ລາວຜິດຊື່ໆ. ໂອເຄ ໄດ້ແລ້ວ. ໂອ້ຍ ນັ່ງລົງກ່ອນບັດນີ້ ນັ່ງລົງພັກ. ອາ ຊິມາປະແລ້ວ. ເອີ ໂຕ ຫິວນ້ຳໄປຫຼາຍເຕີບພີ່ນ້ອງເອີຍ. ເຮັດໄດ້ເຈົ້າກະເນາະ. ໂດຍ. ເອີ ນາງນ້ອຍນີ້ ມື້ອື່ນນີ້ໃຫ້ມັນໄດ້ຈັກເມັດໜຶ່ງ. ໂດຍ. ມື້ອື່ນທ້າວນິວກໍຊິມາ ນ້ອງຍາວກໍຊິມາ ນ້ອງຍາວ ນ້ອງຕູນຄືຊິມາມື້ອື່ນນີ້. ມາຊ່ອຍກັນຫຼາຍ ບໍ່ເຫິງດອກພີ່ນ້ອງ. ໂດຍ. ຫ້ອງນ້ຳນ້ອງສາຍຟ້າກັບທີມງານເຮົາແຫຼະ ພາກັນຊ່ອຍຂຸດ ແລ້ວກະເອົາທໍ່ລົງກໍຊ່ອຍກັນເອົາລົງຄືກັນ ອັນນັ້ນກໍໄດ້. ເອີ ທໍ່ຊິເປັນສີ່ບໍ່ ຫຼືເປັນຫົກບໍ່ ຈັ່ງວ່າ ສີ່ກໍໄດ້ແຫຼະ. ເຮັດທໍ່ຊຶມເດ້ ດຽວມັນກໍຊຶມໄປເອງມັນ. ຊິເຮັດຫັນໜ້າໄປພຸ້ນ. ໂດຍ. ຖືກຕ້ອງແລ້ວ ບ່າວລີເບິ່ງ ເພາະວ່າມັນຄ່ອຍ ຍາມມັນໄຫຼ ມັນກໍໄຫຼແລ້ວພຸ້ນນະ. ເອີ ນ້ຳມັນຊິໄຫຼລົງນາໃຜບັດນີ້? ນາພໍ່ເຖົ້າແມ່ເຖົ້າ. ໂອ້ ນາພໍ່ເຖົ້າແມ່ເຖົ້າເຈົ້າ. ໂດຍ. ພີ່ນ້ອງເອີຍ ເຂົາທ່າຢູ່ ມັນຄ່ອຍ. ຫ້ອງນ້ຳກັບນ້ຳກັອກຢູ່ຄົນລະສົນ. ເອີ ໄປນັ້ນແຫຼະ ເມືອປະເດີ ຈັ່ງໃດກໍໄດ້ນ້ອງເດີ. ໂດຍ ໂດຍ. ເຮັດໄປມື້ເລັກມື້ນ້ອຍຫັ້ນແຫຼະ ມາແທກໃຫ້ນ້ອງເພິ່ນ. ໂດຍ. ພໍໄດ້ເຮັດໄປ ພີ່ນ້ອງເອີຍ ເຮັດຈັ່ງໃດ ພໍໄດ້ຫ້ອງນ້ຳໃຊ້ກ່ອນກໍເອົາ. ອັນມີມາມ່າຫຍັງກໍຍັງຢູ່ຕິ? ຍັງຢູ່. ຍັງຢູ່ ຍັງພໍໄດ້ຢູ່ເນາະ. ດຽວວ່າກິນບໍ່ເປືອງປານໃດຊັ້ນນະ. ເປືອງແຕ່ຂະໜົມ. ເປືອງ ເອີ ເນາະ ເອີ ເປືອງ ເປືອງແນວນີ້ເພິ່ນນີ້. ອ້າຍໃຫ້ສົບໜຶ່ງກໍເບິດສົບໜຶ່ງກິນນີ້. ແກະໄດ້ບໍ່ກິນ? ກິນນີ້ກໍແກະໃໝ່ອີກແຫຼະ. ກິນສາມ ປາໂທ້ ກິນສາມຖົງເລີຍ. ຮ້ອຍອີ່ຫຼີ ເບິດເທົ່ານ້ຳອ້າຍໃຫ້ກິນນີ້ບໍ່? ແມ່ນ. ຕາຍຄັກ ເບົາຫວານເດ້ລະເອີຍ. ໄປຊະ ໄປເອົາອີກໄປ ເອົາລົດອ້າຍໄປ ຊິເອົາອີກ ອັນໃຫຍ່ໃຫ້ ແຕ່ຈັ່ງຊິ ຈັ່ງວ່າກັນ. ໂດຍ. ກໍຈັ່ງຄ່ອຍຂຸດໄປ ຫຼາຍໆເຕີບແລ້ວນີ້ກະພີ່ນ້ອງ ມືເລັກມືນ້ອຍໄປ. ບໍ່ແມ່ນລາວໄປເຂົ້າຫ້ອງນ້ຳບໍ່? ຄັນລາວໄປເຂົ້າຫ້ອງນ້ຳກໍຄືຊິໄປທາງນັ້ນແຫຼະ ດອກແດກດອກແດກໄປ. ພີ່ນ້ອງ ຈັກໂຕໝູເຈົ້າລະ? ສາມ. ມີແຕ່ໝູນ້ອຍເນາະ. ໂດຍ ລ້ຽງໝູເຂົາເຈົ້າເດ້ ຮັບລ້ຽງໝູເຂົາເຈົ້າ. ອ້າວ ບໍ່ແມ່ນໝູເຈົ້າອີກ? ບໍ່ ໝູເຮົາ ແຕ່ກ່ອນລ້ຽງໝູເຂົາເຈົ້າແຫຼະ ມັນອອກລູກແຫຼະ ສົ່ງເຂົາເຈົ້າແມ່ມັນ. ເຮົາລ້ຽງເອົາລູກມັນ. ໂອ້ ລ້ຽງເອົາລູກມັນ ໂອ້ ໂດຍ ວ່າງ່າຍໆ ໄດ້ລູກລະປັນກັນ. ໂດຍ ແມ່ນ ລູກມັນແຫຼະ ໄດ້ແຕ່ລູກມັນມາລ້ຽງ. ໂດຍ ໂອ້ ອັນນີ້ກໍແລ້ວໄປເລີຍ ຮົ້ວເພິ່ນ ສວນຜັກນີ້. ໂອ້ຍ ມີໄກ່ພ້ອມ. ໂອ້ຍ ພິລຶກອີ່ຫຼີ ຮົ້ວແຄລາວ ຍັງແຕ່ຝັ່ງນັ້ນ. ຍັງ ປູກຜັກຫຍັງນີ້ລະ? ຜັກກາດ ແລ້ວກໍຜັກກາດດອກ ຜັກບົ້ງ ໝາກຖົ່ວ ແລ້ວກໍຜັກຊີ ແລ້ວກໍຈັກຜັກອີ່ຫຍັງແດ່. ໂອເຄ ໂອເຄ ດຽວຊິມາກິນນຳ. ໂດຍ ມີ FC ເພິ່ນວ່າ ຮະ ນ້ອງນ້ອຍ ຖ້າໝາກໝໍນ້ອງນ້ອຍສຸກ ຝາກມາໃຫ້ລຸງໜ່ອຍນະ ວ່າ. ຢູ່ໃສບາດນີ້? ເພິ່ນແຊັດມາຫຼິ້ນນຳເມື່ອຄືນ. ຢູ່ໃສລະ? ຢູ່ກຸງເທບ. ໂອ້ໂຫ ຊິບໍ່ເນົ່າເບິດບໍ່? ໄປຮອດກຸງເທບ. ດຽວຂະໜົມໃຫ້ນາງນ້ອຍກ່ອນ ມັນກໍໄດ້ ຂະໜົມບໍລິຊື້ໄວ້. ອໍ ແຕ່ວ່າຈະເຕືອນເດີ ອ້າວ ເຕືອນເດີ ຢ່າກິນຫຼາຍເດີເຮີ້ຍ. ໂດຍ ເບິດສົບປາຍເລີຍ. ໂອ້ຍ ຮ້ອຍອີ່ຫຼີ ອັນແກ້ອີກໄດ້ຈັກໜ່ອຍ ຢ້ານເປັນເບົາຫວານຊະແລ້ວ. ໄປ ໂອເຄ ເມືອຟ້າເດີ ໄປວຽກຕໍ່ກ່ອນ. ຢູ່ດີມີແຮງ ຈັ່ງໃດກໍໄດ້. ເອົາໄມ້ໃຫ້ນີ້ ໂອເຄເດີນ້ອງເດີ. ເຈົ້າ ເຈົ້າ ເຈົ້າ. ໄປພີ່ນ້ອງ ຂໍໂຕເດີນທາງກ່ອນ. ບໍລີກໍໄດ້ມີແຕ່ມາຢ້ຽມນາງນ້ອຍເພິ່ນ ແລ້ວກໍບອກໝ່ອງຂຸດຫ້ອງນ້ຳຂະໜາດທໍ່ ໝ່ອງເອົາທໍ່ລົງໃຫ້ນ້ອງເພິ່ນຂຸດໄປມື້ເລັກມື້ນ້ອຍ ແລ້ວກໍໃຫ້ທີມງານສັ່ງອັນນີ້ມາ ແລ້ວມັນຈັ່ງໄວ ຈັ່ງໄດ້ເຂົ້າໄວ ຈັ່ງໃດກໍໄດ້ ຈັ່ງວ່າກັນໄປ. ບໍລີຂໍໂຕເດີນທາງກ່ອນເນາະ. ຂອບມຸກຂອບໃຈທີ່ຕາມເຄສນ້ອງນ້ອຍໃນຕອນຕໍ່ໄປ ກຳລັງຊິເຮັດຫ້ອງນ້ຳໃຫ້ເພິ່ນ ແລ້ວກະທຶນງົບກໍຈັກຊິພໍບໍ່ພໍສ່ຳໃດແຫຼະ ຈັ່ງວ່າກັນອີກເທື່ອໜຶ່ງ. ບາຍບາຍພີ່ນ້ອງ ເຈີກັນໃໝ່. ໂດຍ.